ພ້ສີ່ນັດລວດແລ້ວ. ຊີ້ສາມບັນຫາທີ່ເຮັດໃຫ້ລິເວີພູລຕ້ອງເລັ່ງສະສາງກ່ອນເກມແດງເດືອດ. ລິເວີພູລຂອງອາເນີ ສະລັອດ ແພ້ສາມນັດຕິດຕໍ່ກັນໃນທຸກລາຍການ ກ່ອນພັກເບຣກທີມຊາດ, ກ່ອນຈະເປີດເສິກແດງເດືອດ ຕ້ອນຮັບການມາເຢືອນຂອງແມນເຊສເຕີ ຢູໄນເຕັດ ຕ້ອງເລັ່ງເຄຍສາມຈຸດອ່ອນ ທັງຟູແບັກບໍ່ລົງຕົວ, ຟອມຕົກຂອງໂມຮາເມັດ ຊາລາ, ການລໍວຽດປຸກຟອມເກັ່ງ. ອາເນີ ສະລັອດ ປະສົບກັບຄວາມປະລາໄຊສາມນັດຕິດຕໍ່ກັນເປັນຄັ້ງແລກໃນອາຊີບກຸນຊື ຫຼັງຈາກລິເວີພູລແພ້ສາມນັດໃນທຸກລາຍການ ກ່ອນເຂົ້າສູ່ຊ່ວງພັກເບຣກທີມຊາດ. ເຖິງຂະໜາດນີ້ ໂປຣແກຣມຊ່ວງຟີຟາເດຜ່ານພົ້ນໄປແລ້ວ ແລະ ແຊ້ມພຣີເມຍລີກຕຽມກັບມາລົງສະໜາມໃນເກມແດງເດືອດ ຕ້ອງຕ້ອນຮັບການມາເຢືອນຂອງແມນເຊສເຕີ ຢູໄນເຕັດ ໃນວັນອາທິດນີ້. ກ່ອນເປີດບ້ານສູ້ກັບຜີແດງທ້າຍອາທິດນີ້, ຫົງແດງມີຜົນງານທີ່ເລວຮ້າຍ ໄລ່ຕັ້ງແຕ່ບຸກໄປແພ້ຄຣິສຕັນ ພາເລສ 2 ປະຕູຕໍ່ 1 ຮວມເຖິງແພ້ເກມເຊລຊີສະກໍດຽວກັນທີ່ສະແຕມຟອດບຣິດໃນເກມລີກ, ໂດຍມີນັດອອກໄປເສຍທ່າໃຫ້ກັບກາລາຕາສະລາຍ 1 ປະຕູຕໍ່ 0 ໃນເກມຢູຟາແຊມປຽນລີກ. ເທົ່າກັບວ່າລິເວີພູລແພ້ລວດທັງໝົດສາມນັດຕິດ ໃນການຫຼິ້ນເກມເຢືອນ, ແຕ່ສຳລັບເສິກແດງເດືອດງວດນີ້ ພວກເຂົາສາມາດອຸ່ນໃຈໄດ້ ເນື່ອງຈາກວ່າຈະໄດ້ຫຼິ້ນໃນບ້ານຂອງຕົວເອງທີ່ແອນຟິລ. ຈັ່ງໃດກໍດີເນາະ, ເພື່ອບໍ່ໃຫ້ສາວົກເດີຄອບຕ້ອງຜິດຫວັງຫຼາຍຂຶ້ນໄປອີກ, ນີ້ຄືສາມປະເດັນທີ່ອາເນີ ສະລັອດ ຕ້ອງແກ້ໄຂໃຫ້ໄດ້ ເພື່ອພາທີມຊະນະແມນເຊສເຕີ ຢູໄນເຕັດ, ຢຸດສະຖິຕິແພ້ສາມເກມຕິດ. ອັນທີໜຶ່ງເນາະ, ສອງຟູແບັກຍັງບໍ່ລົງຕົວ. ນັບຕັ້ງແຕ່ອາເລັກຊານເດີ ອາໂນ ຍ້າຍໄປຮ່ວມທີມເຣອັລ ມາດຣິດ, ລິເວີພູລປະສົບກັບບັນຫາໃນຕຳແໜ່ງແບັກຂວາຢ່າງໜ້າບໍ່ເຊື່ອ, ທັງໆທີ່ອາເນີ ສະລັອດ ດຶງເຈເຣມີ ພິມປົງ ມາສຽບແທນ. ແຖມສະໂມສອນຍັງມີເດັກປັ້ນອາຄາເດມີອະນາຄົດໄກຢ່າງ ຄອນເນີ ແບຣດລີ ຜະຫງາດຂຶ້ນມາເຊັ່ນກັນ. ກະນັ້ນກໍດີ, ທັງສອງບໍ່ອາດຈະທົດແທນກອງຫຼັງທີມຊາດອັງກິດໄດ້ເລີຍ, ໂດຍສະເພາະການວາງບອນຍາວໃຫ້ກັບທີມພັງປະຕູໃນຈັງຫວະໂຕ້ກັບ, ຊຶ່ງຖືເປັນຈຸດເດັ່ນຂອງກອງຫຼັງຈອມແອັດຊິດ. ຕໍ່ການປາສະຈາກອາເລັກຊານເດີ ອາໂນ ສົ່ງຜົນໃຫ້ໂມຮາເມັດ ຊາລາ ລົດປະສິດທິພາບໃນການຫຼິ້ນເກມໂຕ້ກັບຢ່າງເຫັນໄດ້ຊັດຕາມໄປດ້ວຍ. ແຕ່ບໍ່ວ່າຈະຢ່າງໃດ, ໃນເມື່ອກອງຫຼັງອິງລິດຍ້າຍທີມໄປແລ້ວ, ກຸນຊືດັດຈຶ່ງຈຳເປັນຕ້ອງຕັດສິນໃຈໃຫ້ໄດ້ວ່າຈະເລືອກໃຊ້ງານໃຜເປັນແບັກຂວາຕົວຈິງ. ບໍ່ພຽງເທົ່ານັ້ນ, ສະລັອດຍັງສ້າງຄວາມສັບສົນເພີ່ມເຕີມອີກຕ່າງຫາກ ຈາກການໃຊ້ງານໃຫ້ຫຼິ້ນສູງໃນຕຳແໜ່ງປີກຂວາບາງນັດ. ອີກທັງ ໂດມິນິກ ໂຊບອດສະລາຍ ກອງກາງທີມຊາດຮັງກາຣີ ຖືກໃຊ້ງານເປັນແບັກຂວາດ້ວຍ ທັງໆທີ່ສະຕາທີມຊາດເນເທີແລນ ແລະ ແບຣດລີ ບໍ່ໄດ້ບາດເຈັບ ແລະ ພ້ອມລົງສະໜາມ. ນອກຈາກນີ້, ແບັກຊ້າຍກາຍມາເປັນບັນຫາຂອງ ຣິດ ແມຊິນ ເຊັ່ນກັນ. ແມ້ອາເນີ ສະລັອດ ຈະເຊັນສັນຍາເອົາຕົວ ມິລອດ ເຄີເຄສ ມາແລ້ວ, ຫວັງຈະໃຫ້ເປັນຕົວແທນຂອງ ແອນດີ ໂຣເບີດສັນ, ແຕ່ຫຼັງສວມເສື້ອລິເວີພູລ, ດາວເຕະ ແມັກຢາ ໂຊລີລາ ໄດ້ບໍ່ເດັດຂາດເທົ່າກັບສະໄໝທີ່ເຂົາຫຼິ້ນໃຫ້ກັບບອນມັດ. ດ້ວຍເຫດນີ້, ບາງເກມປະການຫຼັງທີມຊາດສະກອດແລນທີ່ເກືອບຍ້າຍທີມໃນຊ່ວງຊັມເມີ ດ້ວຍເກງວ່າຈະເສຍຕຳແໜ່ງໃຫ້ກັບພໍ່ຄ້າແຂ້ງໄວ 21 ປີ ຈຶ່ງໄດ້ລົງບູ້ເຊັ່ນກັນ. ແທນທີ່ຈະຕ້ອງນັ່ງເປັນຕົວສຳຮອງຢ່າງຖາວອນເໝືອນທີ່ເຂົາເຄີຍພະວາ. ສອງເນາະ, ຕ້ອງລີບຟອມເກັ່ງຂອງໂມຮາເມັດ ຊາລາ ອອກມາໃຫ້ໄດ້. ແມ້ຈະເປັນດາວຊັນໂວສູງສຸດຂອງພຣີເມຍລີກອັງກິດຊີຊັນກ່ອນຈົນໄດ້ສັນຍາໃໝ່ອີກ 2 ປີ, ແຕ່ຊີຊັນນີ້ເຫັນໄດ້ຊັດວ່າຊາລາມີຄວາມໜ້າເກງຂາມລົດລົງ. ແນ່ນອນວ່າເຈົ້າຕົວຕະໜັກເຖິງເລື່ອງນີ້ ແລະ ເຄີຍລະບຸກັບສື່ວ່າ ເປັນເພາະການຍ້າຍມາຂອງເພື່ອນໃໝ່ຢ່າງ ອູໂກ ເອກິຕິເກ ອີກຫຼາຍລາຍ ທີ່ເຮັດໃຫ້ເຂົາໂຊຟອມຜິດໄປຈາກເດີມ. ກ່ອນໜ້ານີ້ ບັງໂມປະສານງານກັບ ລຸຍ ດີອາດ, ໂຄດີ ກັກໂປ ລວມເຖິງ ດາວິນ ນູນເຢດ ໄດ້ຢ່າງເຂົ້າອົກເຂົ້າໃຈ, ອັນລວມເຖິງ ດີໂອໂກ ໂຈຕາ ຜູ້ລ່ວງລັບດ້ວຍ. ແຕ່ຫຼັງຈາກຫຼາຍລາຍຍ້າຍອອກໄປ, ເຂົາຈຶ່ງຕ້ອງເລີ່ມທຳຄວາມເຂົ້າໃຈໃນເກມກັບເພື່ອນໃໝ່ ຈົນເຮັດໃຫ້ຟອມການຫຼິ້ນຂອງເຂົາຫຼຸດລົງ. ສຳລັບຊີຊັນນີ້ ສະຕາທີມຊາດອີຢິບຍິງໄດ້ແຄ່ສາມລູກ ແລະ ສາມແອັດຊິດ ຈາກການລົງຫຼິ້ນ 10 ນັດ. ມັນຈຶ່ງໜ້າເປັນກັງວົນວ່າດາວເຕະໄວ 33 ປີ ຈະເລີ່ມເຂົ້າສູ່ຊ່ວງຂາລົງຂອງອາຊີບນັກເຕະຫຼືບໍ່. ຈັ່ງໃດກໍດີເນາະ, ເທົ່າທີ່ຜ່ານມາ ປີສາດແດງຕົກເປັນເຫຍື່ອຂອງຊາລາມາໂດຍຕະຫຼອດ. ຫາກຈະມອງໃນເຊີງບວກ ກໍໜ້າຈະເຊື່ອໄດ້ວ່າເຂົາມີໂອກາດສ້າງຜົນງານດີ ໂດຍສະເພາະຫາກ ຣູເບັນ ອາໂມຣິມ ເລືອກສົ່ງ ລຸກ ຊໍ ລົງສະໜາມ ຢ່າງທີ່ຖືກກູຣູບາງລາຍມອງວ່າ ຈະເຮັດໃຫ້ກອງໜ້າມຳມີມີໂອກາດສ້າງຮອຍຍິ້ມໃຫ້ກັບແຟນບອນລິເວີພູລໄດ້. ແຕ່ທີ່ແນ່ໆ ກ່ອນເກມແດງເດືອດ ສະລັອດຈະຕ້ອງຄຸມທີມຊັກຊ້ອມຄວາມເຂົ້າໃຈລະຫວ່າງຊາລາກັບນັກເຕະໃນແຝງລຸກທັງໝົດໃຫ້ໄດ້ ຫາກເຂົາບໍ່ຢາກເຫັນຄວາມພິກຜັນຂອງເກມ ຊຶ່ງອາດຈະເຮັດໃຫ້ເຣດແມຊິນແພ້ສີ່ນັດຕິດຕໍ່ກັນ. ສາມເນາະ, ເຖິງເວລາວຽດຕ້ອງໂຊຮ່າງຟອມແລ້ວ. ບໍ່ພຽງຈະປັບຕົວກັບຟຸດບອນອັງກິດບໍ່ໄດ້ແລ້ວ, ແຕ່ວຽດຍັງມີຟອມສ່ວນຕົວທີ່ບໍ່ສູ້ດີກັບທີມຊາດເຢຍລະມັນໃນຊ່ວງຟີຟາເດ ໂດຍຊຶ່ງອາດຈະເປັນໄປໄດ້ວ່າເຂົາກຳລັງໂດນຄວາມກົດດັນຫຼິ້ນງານຫຼັງຍ້າຍມາຄ້າແຂ້ງກັບລິເວີພູລດ້ວຍຄ່າຕົວກ້ອນໂຕ. ມີການຖົກຖຽງກັນໃນມຸມຂອງກູຣູຫຼາຍລາຍ, ວຽດຍ້າຍມາເຮັດໃຫ້ຄວາມສົມດຸນໃນເກມລຸກຂອງລິເວີພູລທີ່ໜ້າຈະເພິ່ງກົວລົດລົງໄປ, ແຖມເຂົາບໍ່ມີທັງປະຕູ ແລະ ແອັດຊິດຕອບແທນທີມມານານຈົນເຖິງປານນີ້ອີກຕ່າງຫາກ. ແຕ່ຫາກຈະເລີ່ມຕົ້ນນັບໜຶ່ງ, ບາງທີເກມແດງເດືອດອາດຈະເປັນໂອກາດທີ່ດີທີ່ສຸດຂອງມິດຟິລໄວ 22 ປີ. ແຕ່ບໍ່ຕ້ອງສົງໄສເລີຍວ່າຕໍ່ໃຫ້ລິເວີພູລແພ້ສາມນັດລວດ, ແຕ່ການໄດ້ຫຼິ້ນໃນບ້ານຕ້ອນຮັບການມາເຢືອນແມນເຊສເຕີ ຢູໄນເຕັດ ທີມຂອງສະລັອດ ມີລາສີເໜືອກວ່າຫຼາຍ, ກະທັ່ງຊູເປີຄອມພິວເຕີຊີ້ຂາດວ່າໄຊຊະນະຈະເປັນຂອງເຈົ້າບ້ານຢ່າງແນ່ນອນ. ສຳລັບວຽດ ແມ້ຈະມີຜົນງານທີ່ໜ້າອ່ອນອົກອ່ອນໃຈກັບລິເວີພູລ, ແຕ່ຫຼາຍສຽງເຊື່ອວ່ານັກເຕະລະດັບທັອບຢ່າງເຂົາ ຈະສຳແດງສັກກະຍະພາບທີ່ແທ້ຈິງອອກມາໄດ້ແນ່ນອນ, ອັນລວມເຖິງ ເຈີເກັນ ຄລັອບ ອະດີດນາຍໃຫຍ່ຂອງສະໂມສອນດ້ວຍ ທີ່ຊີ້ວ່າ 100 ປີຈະມີນັກເຕະຢ່າງວຽດອຸບັດໃຫ້ເຫັນສັກຄົນ. ນອກຈາກນີ້, ແດນນີ ເມີຟີ ອະດີດກອງກາງລິເວີພູລ ເປັນອີກລາຍທີ່ເຊື່ອວ່າວຽດສົມຄວນໄດ້ຫຼິ້ນເປັນຕົວຈິງໃນສະໜາມແດນກາງຂອງຫົງແດງ ລວມກັບ ໂດມິນິກ ໂຊໂບສລາຍ ແລະ ໄລອັນ ຄຣາເຟນແບີກ ຫຼາຍກວ່າກັບ ອາເລັກຊິສ ແມັກອາລິສເຕີ. ແຖມເຂົາເລັ່ງວ່າ ບາງທີເກມຕ້ອນຮັບການມາເຢືອນຂອງແມນເຊສເຕີ ຢູໄນເຕັດ ຈະເປັນຈຸດເລີ່ມຕົ້ນທີ່ເຂົາເຮັດໄດ້.